ວັນຈັນ ວັນສຸກນີ້ງາມແດ່ ວັນເສົາ ວັນອາທິດກໍຄ່ອນຂ້າງທີ່ຈະອັນຕະລາຍເນາະ. ຖ້າงั้ນກໍໃຫ້ບໍລິຫານຕົ້ນທຶນດີໆ. ມາ ຕົ້ນທຶນ 500 ທຸກຄົນເນາະ ເກັບກຳໄລ 10% ຫຼືວ່າ 50 ຫຼຽນເນາະ. ອັນນີ້ຄືເປົ້າພື້ນຖານເລີຍເນາະ. ຖ້າວ່າຕະຫຼາດງາມແດ່ ເຮົາເຂົ້າກຣາຟໄດ້ ເຮົາກໍຊິເອົາໄປຈັກ 20% ເນາະ ຈັກ 100 ຫຼຽນເນາະ. ດຽວມາເບິ່ງນຳກັນ. ສຳລັບວິທີການເດີນເງິນນະທຸກຄົນເນາະ ຂ້ອຍຈະເດີນໄມ້ລະ 15 ຫຼຽນເນາະ. ເດີນໄມ້ລະ 15 ຫຼຽນ. ມາ ອໍເດີນີ້ເປັນອໍເດີແລກທຸກຄົນເນາະ ຕາມຂາຍເລີຍ. ມາ ເອົາອໍເດີໄປຕັ້ງແຕ່ 10 ວິເລີຍເນາະ. ຕາມເນັດວອລຸ່ມໄປທຸກຄົນເນາະ. ອິນດິເຄເຕີເນັດວອລຸ່ມຊີ້ຂຶ້ນ ເຮົາຕາມຂາຍເລີຍ. ມາເບິ່ງນຳກັນວ່າມັນຊິໄດ້ຜົນບໍ່ເນາະ. ຊ່ວງຫຼັງໆນີ້ໃຊ້ໄດ້ຜົນເນາະ ຊ່ວງໄຊເວ. ດຽວມາເບິ່ງນຳກັນ. ໃນເມື່ອໄດ້ຕາມແລ້ວຕ້ອງຕາມໃຫ້ສຸດທຸກຄົນເນາະ. ແຕ່ລະເທັກນິກມັນກໍມີຂໍ້ດີ ຂໍ້ເສຍ ຫຼືວ່າຈຸດແຂງຈຸດອ່ອນແຕກຕ່າງກັນໄປເນາະ. ແຕ່ຫຼັກໆເຮົາກໍພະຍາຍາມສັງເກດເບິ່ງເນາະ ວ່າຈະເອົາມານຳໃຊ້ຊ່ວງໃດ. ລົງມາສະຫຼັບງາມໆລູກ. ເຫັນບໍ່? ໂຕນີ້ກໍຕັດລົງມາ ກົງໆລົງມາແລ້ວເນາະ. ເສັ້ນມັນກົງລົງມາລະ. ຖ້າວ່າບໍ່ມີຫຍັງປ່ຽນແປງຈັ່ງໃດກໍປິດແດງໃຫ້ເຮົາໄດ້. ອໍເດີນີ້ ອໍເດີແລກແຫກໂຄ້ງ. ໂອ້ ແຮງໝານ. ອໍເດີແລກແຮງໝານເດີທຸກຄົນເດີ. ດີແຕ່ວ່າມັນບໍ່ແຫກໂຄ້ງ. ມາ ໄປກັນຕໍ່ທຸກຄົນເນາະ. ເວລາທີ່ເຮົາເຂົ້າໄປເທຣດເນາະ ເຂົ້າໄປວິເຄາະກຣາຟ ພະຍາຍາມເຮັດໃຫ້ຕົນເອງນີ້ຜ່ອນຄາຍທີ່ສຸດເນາະ. ຜ່ອນຄາຍຊິວໆໄປກ່ອນ ຢ່າກົດດັນ ຢ່າຄຽດເນາະ ຢ່າເກີດອາລົມຮ້ອນ ຢ່າເກີດຄວາມໂລບເນາະ ຢ່າຕື່ນເຕັ້ນຈົນເກີນໄປເດີທຸກຄົນເດີ. ໂອເຄ ປັບເງິນ ບໍລິຫານຕົ້ນທຶນ. ໂອເຄ ຂາຍ ຂາຍເລີຍ. ອໍເດີນີ້ຕາມເນັດວອລຸ່ມໄປທຸກຄົນເນາະ. ມາ ຈັ່ງໃດເຮົາກະໃສ່ໄດ້ເຕັມທີ່ເນາະ. ສຳລັບເນັດວອລຸ່ມທຸກຄົນເນາະ ສຳລັບມືໃໝ່ທີ່ວ່າຍັງນຳໃຊ້ບໍ່ເປັນເນາະ ໂຕນີ້ດຽວຂ້ອຍຈະລົບອອກກ່ອນເນາະ. ເຮົາເຂົ້າມາເຮົາຈະເຫັນແທ່ງທຽນລ້າໆເນາະ. ອັນນີ້ນະເປັນເສັ້ນ moving average double ເນາະ. ໂອເຄ ດຽວເຮົາເອົາອອກ ແລ້ວເຂົ້າມາທີ່ indicator ທຸກຄົນເນາະ ແລະມາພິມຄົ້ນຫາໂຕນີ້ເດີ ເນັດວອລຸ່ມ ປຶບ ໂອເຄ ມາ ມັນຈະນຳໃຊ້ໄດ້ຜົນ ຫຼືວ່າມີອັດຕາການຊະນະສູງໃນຊ່ວງທີ່ມັນເປັນໄຊເວເນາະ. ສຳລັບເນັດວອລຸ່ມໂຕນີ້ ຂ້ອຍນີ້ແຫຼະເນາະ ເປັນຄົນທີ່ວ່າຄິດຄົ້ນມາເນາະ ຊອກຫາມາ ມັນຢູ່ໃນເຄື່ອງມືອິນດິເຄເຕີນີ້ ບໍ່ມີໃຜນຳໃຊ້ມາກ່ອນເນາະ. ຂ້ອຍຝຶກນຳໃຊ້ມາ ໂອ້ ເຫັນເນາະ ມັນນຳໃຊ້ໄດ້ຜົນໃນກຣາຟຊ່ວງນີ້ ຂ້ອຍກໍເລີຍເອົາມານຳໃຊ້ເນາະ. ຂ້ອຍນຳໃຊ້ເປັນປີປາຍແລ້ວເນາະ ໃຊ້ມາເຫິງເນາະ ຕັ້ງແຕ່ປີກາຍນີ້ເດືອນ 7 ເດືອນ 8 ເນາະ ໄດ້ສຶກສາມາ. ໂອເຄ ປັບເງິນເນາະ ອໍເດີນີ້ຂາຍອີກ. ມາ ຖ້າຊ່ວງທີ່ມັນເປັນໄຊເວເນາະ ໄດ້ຜົນເດີທຸກຄົນເດີ. ຊ່ວງໄຊເວແທ່ງທຽນສະຫຼັບ ເນັດວອລຸ່ມຊີ້ຂຶ້ນ ເຮົາກົດຂາຍ ເນັດວອລຸ່ມຊີ້ລົງ ເຮົາກົດຊື້ເນາະ. ມາ ດຽວມາເບິ່ງນຳກັນທຸກຄົນເນາະ. ຖ້າວ່າຊ່ວງໄຊເວນີ້ມີໂອກາດເນາະ ມີໂອກາດໄດ້ຜົນເນາະ ມີໂອກາດສ້າງກຳໄລໄດ້ເນາະ. ດຽວມາເບິ່ງນຳກັນເນາະ. ຖ້າວ່າແທ່ງນີ້ເປັນຂຽວ ແທ່ງນີ້ລົງມາແດງ ມັນຈະໄດ້ຜົນເນາະ. ຂຶ້ນໄປຕໍ່ເນາະ. ສຳລັບແທ່ງນີ້ ຖືວ່າແຮງຊື້ກໍມາຫຼາຍເນາະ ມັນສະຫຼັບມາສອງໄມ້ເນາະ. ໂອ້ ເປັນແທ່ງທຽນກືນກິນລັກສະນະແບບນີ້ ຂຶ້ນມາຈຳປຶບ ເຫັນບໍ່ ເພງເລີຍເນາະ. ໂອເຄ ອໍເດີນີ້ພາດໄປທຸກຄົນເນາະ ພາດໄປ ເພາະວ່າມັນແທ່ງທຽນມັນກະບໍ່ສະຫຼັບເກືອບວ່າທຸກໄມ້ເນາະ ກໍຍັງມີແບບຂຽວຫຼາຍໆຢູ່ເນາະ ຍັງຂຶ້ນໄປຂຽວຫຼາຍໆ. ໂອເຄ ແຕ່ວ່າບໍ່ວິນເຮົາກະຄູນເງິນເນາະ ຕາມແຜນ ໄປ 15 ພາດ ຄູນໄປ 30. ເນັດວອລຸ່ມຊີ້ລົງ ໂອ້ ສາມແທ່ງທຽນ. ມາຕາມຊື້ເດີທຸກຄົນເດີເນາະ. ໃນເມື່ອໄດ້ຕາມເນັດວອລຸ່ມແລ້ວ ດຽວຂ້ອຍຈະຕາມໄປໃຫ້ສຸດລອງເບິ່ງເນາະ ວ່າຈະເປັນຈັ່ງໃດ. ທີ່ຈິງແລ້ວມັນຂຶ້ນມາສາມແທ່ງທຽນຂຽວຈັ່ງຊີ້ເນາະ ສ່ວນຫຼາຍແມ່ນຂ້ອຍຈະຂາຍ ຂ້ອຍຈະຂາຍເລີຍເນາະ ຂ້ອຍຈະຂາຍເລີຍ. ແຕ່ວ່າລອງຕາມເນັດວອລຸ່ມເນາະ ແຕ່ວ່າເສັ້ນມັນກະຢາກຫ່າງເດີທຸກຄົນເດີເນາະ ເສັ້ນມັນກະບໍ່ຄ່ອຍງາມເນາະ. ຖ້າມັນລົງມາຕ່ຳໆນີ້ງາມ. ໂອ້ ເສຍດາຍບໍ່ຕາມເນາະ ໂອ້ ເສຍດາຍບໍ່ຕາມຂາຍ ເປະເລີຍເນາະ ສາມຂຽວ. ໂອ້ ທຸກຄົນເນາະ ໂອ້ ເສຍດາຍ ພາດໄປ ອໍເດີນີ້ ເນັດວອລຸ່ມບໍ່ຄ່ອຍຊັດເຈນປານໃດນະ ມັນກະແບບພໍກະເທີນຫັ້ນນະທຸກຄົນເນາະ ພໍກະເທີນເນາະ. ດຽວເຮົາມາເບິ່ງນຳກັນ ຖ້າເປັນແທ່ງທຽນສະຫຼັບເນາະ ຄືແບບເສັ້ນມັນຊີ້ຂຶ້ນ ແທ່ງທຽນນີ້ເປັນຂຽວນີ້ງາມເນາະ ເນາະ ງາມເລີຍ. ໂອເຄ ລົງມາເປັນແດງອີກບາດນີ້. ທຸກຄົນເນາະ ອໍເດີນີ້ເດີ ຂາຍ ຂາຍເດີ ເນັດວອລຸ່ມເນາະ ເຫັນບໍ່ ເສັ້ນມັນຊີ້ຂຶ້ນ ແຕ່ວ່າຍັງຢູ່ຕ່ຳທຸກຄົນເນາະ ຍັງຢູ່ຕ່ຳເນາະ. ດຽວມາເບິ່ງນຳກັນວ່າມັນຊິໄດ້ຜົນບໍ່. ໂອເຄ ບໍ່ໄດ້ຕິຈັ່ງຊີ້ເນາະ. ໂອ້ ສ່ວນຫຼາຍຖ້າວ່າແທ່ງນີ້ເປັນແດງແລ້ວເນາະ ມັນຈະສວນທຸກຄົນເນາະ ມັນຈະສວນຫຼາຍກວ່າເນາະ ສວນສີແທ່ງທຽນຈະຫຼາຍກວ່າ. ເອົາແລ້ວບາດນີ້ທຸກຄົນເນາະ ໂອ້ ເນັດວອລຸ່ມຄ່ອນຂ້າງທີ່ຈະລົງມາແບບປະມານນີ້. ໂອ້ ບໍ່ໄດ້ຕິ ຈັ່ງໃດລູກ ລົງມາໄດ້ບໍ່? ໂອ້ ບໍ່ໄດ້ທຸກຄົນເນາະ ພາດໄປສາມໄມ້ ປາໂຕ ໂຕ ໂຕ ໂຕ. ມັນບໍ່ຊັດເຈນປານໃດນະເນາະ ເຫັນບໍ່ ມັນພໍກະເທີນຈັ່ງຊີ້. ມາ ບໍ່ເປັນຫຍັງ ດຽວເຮົາລໍຈັງຫວະເບິ່ງເນາະ ຢ່າງໜ້ອຍກໍຕ້ອງເດີນເງິນຕາມແຜນໄວ້ກ່ອນເດີເນາະ. ໂອເຄ ມາ ສອງອໍເດີແລກ ພາດໄປສາມ ປັບເງິນເນາະ ອໍເດີນີ້ 120 ມາເບິ່ງນຳກັນເນາະ. ໂອເຄ ທຸກຄົນເນາະ ອໍເດີນີ້ຂາຍເດີ ຂາຍ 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 ກາຣັນຕີໄດ້ເລີຍແທ່ງນີ້ ມາ ກາຣັນຕີໄດ້ ຈັ່ງໃດກໍຕ້ອງລົງມາແດງໄດ້ເນາະ ເພາະວ່າມັນບໍ່ກາຍຕົວນີ້ຂຶ້ນໄປລະ. ມາ ງາມໆ ທຸກຄົນເນາະ ກຣາຟຊ່ວງນີ້ ມັນລົງມາແດງ ມັນຕ້ອງລົງມາແດງເລີຍເນາະ ບໍ່ຄ່ອຍສະວິງປານໃດເນາະ ຕາມທີ່ເຮົາເບິ່ງຍ້ອນຫຼັງກໍບໍ່ຄ່ອຍສະວິງເນາະ. ເອົ້າ ບໍ່ວ່າ ກຳລັງເວົ້າບໍ່ຄ່ອຍສະວິງ ມັນບໍ່ແມ່ນຕິຈັ່ງຊີ້ຄົນເນາະ ເວົ້າວ່າບໍ່ຄ່ອຍສະວິງ ດີດຂຶ້ນປຶດປັດປຶດປັດເລີຍເນາະ. ມາ ຈັ່ງໃດກໍແດງ ອໍເດີນີ້ ຂຶ້ນຂຽວປິດມີດຕິ້ງເລີຍນີ້ ນະ ເຫັນວ່າແລ້ວທຸກຄົນເນາະ ວ່າແລ້ວ ຈັ່ງໃດກໍຕ້ອງແດງ. ໂອເຄ ໂມໄວ້ກ່ອນທຸກຄົນເນາະ ໂມໄວ້ກ່ອນ. ໂອເຄ ຕາມທີ່ເບິ່ງເດີທຸກຄົນເດີ ຖ້າເນັດວອລຸ່ມເນາະ ເສັ້ນມັນຕ້ອງລົງມາຕ່ຳ ແລ້ວກໍຊັດເຈນເນາະ ມັນຈະໄດ້ຜົນຄັກເນາະ ເຫັນບໍ່? ເສັ້ນມັນຕ້ອງລົງມາຕ່ຳໆເນາະ ມັນມີຕົວເລກຢູ່ນີ້ເນາະ ມີຕິດລົບ ແລ້ວກໍມີບວກເນາະ. ຖ້າວ່າເນັດວອລຸ່ມລົງມາຕິດລົບເນາະ ເຮົາຈະທຳການຊື້ຂຶ້ນໄປ. ໂອເຄ ອໍເດີນີ້ຊື້ເດີ ມາ ລອງເບິ່ງນຳກັນເນາະ. ຕອນນີ້ກຳລັງເປັນແທ່ງທຽນຄູ່ຢູ່ເນາະ ເຂົ້າມາແດງສອງ ຂຽວສອງ ລົງມາແດງສອງ ອໍເດີນີ້ສະຫຼັບຂຶ້ນໄປຂຽວ ງາມໆເລີຍເນາະ. ດຽວເຮົາມາເບິ່ງນຳກັນ ເນັດວອລຸ່ມກໍຊິລົງເນາະ. ມາ ມາເບິ່ງນຳກັນເນາະ ຊ່ວງນີ້ ເອົາແລ້ວທຸກຄົນເນາະ. ໂອ້ ຈັບຈຸດຍາກເວີຍ ຢູ່ໆລະມັນຢາກລົງມາລະບໍ່ໄດ້ຕິເນາະ ອໍເດີນີ້. ດຽວເບິ່ງອິນດິເຄເຕີໂຕອື່ນປະສົມ ມູຟວິ້ງເອເວີເຣຈ MACD. ໂອ້ ທຸກຄົນເນາະ ເນັດວອລຸ່ມ ຕຶບ ແຕ່ວ່າ MACD ເນາະ ຊັດເຈນເລີຍ ແທ່ງນີ້ລົງມາແດງຊັດເຈນເລີຍ. ໂອເຄ ມາ ຄູນເງິນທຸກຄົນເນາະ ຖ້າວ່າເຮົາພາດໄປ 15 ເຮົາກໍໄປ 30 ມີຫຼັກການໃນການເດີນເງິນເດີ. ໂອເຄ ມາ ທຸກຄົນເນາະ ອໍເດີນີ້ຖ້າວ່າບໍ່ມີຫຍັງປ່ຽນແປງເນາະ ມາ ດຽວຂ້ອຍຈະຂໍຕາມຊື້ເດີ ຊື້ເດີ ແທ່ງນີ້ຊື້ ຊື້ ຊື້ ຊື້. ມັນລົງມາແດງຫຼາຍອໍເດີແບບນີ້ເນາະ ຫຼາຍແທ່ງທຽນຈັ່ງຊີ້ເນາະ ຫຼາຍແທ່ງທຽນນັ້ນມີໂອກາດພັກໂຕໄດ້ເນາະ ເພາະວ່າຍ້ອນຫຼັງເນາະ ເຮົານັບເບິ່ງນີ້ ໜຶ່ງ ສອງ ສາມ ສີ່ແທ່ງເນາະ ມັນຈະຂຶ້ນຂຽວ ໜຶ່ງ ສອງ ສາມ ສີ່ ຈັ່ງໃດກໍຕ້ອງຂຽວໄດ້ນະ ແທ່ງນີ້ ຂຶ້ນໄດ້ບໍ່ ຂຶ້ນໄດ້ບໍ່ເນາະ. ເອົາເບິ່ງນຳກັນ ວ່າມັນຈະຂຶ້ນໄປພັກໂຕໃຫ້ເຮົາງາມໆໄດ້ບໍ່. ວ່າເລີ່ມເປັນເທຣນແລ້ວທຸກຄົນເນາະ ແຕ່ວ່າ ໂອ້ ບໍ່ຄ່ອຍງາມເນາະ. ປຶບ ໂອ້ ທຸກຄົນເນາະ ຖ້າວ່າກາຟເປັນເທຣນແບບນີ້ເດີ ເນັດວອລຸ່ມມັນຈະໃຊ້ບໍ່ໄດ້ຜົນເນາະ ມັນຈະໃຊ້ບໍ່ໄດ້ຜົນເນາະ. ອັນນີ້ຄືຈຸດອ່ອນຂອງມັນເນາະ ເຫັນບໍ່? ໂອ້ ລົງງາມແທ້ວະ ງາມຫຼາຍທຸກຄົນເນາະ. ຊື້ໄປສອງໄມ້ແລ້ວບໍ່ຂຶ້ນເນາະ ປັບເງິນທຸກຄົນເນາະ. ມາ ໄມ້ທີສາມໃນການຄູນເງິນ ອໍເດີນີ້ຕາມຊື້ອີກ. ມາ ລົງມາແດງຫຼາຍໄມ້ຈັ່ງຊີ້ນີ້ ຂ້ອຍຕາມຊື້ຢ່າງດຽວເນາະ ມັນຕ້ອງມີຂຽວຈັກໄມ້ລະນະເນາະ. ມາ ດຽວມາເບິ່ງນຳກັນວ່າຊິເປັນໄມ້ໃດທຸກຄົນເນາະ. ປາໂທ ໂທ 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 ໂອ້ ທຸກຄົນ ລົງມາແດງງາມແທ້. ໂອ້ຍ ບໍ່ຄິດວ່າຊິງາມປານນີ້ເນາະ. ໂອ້ ຈັ່ງໃດລູກ ຈັ່ງໃດ ມັນຊິພັກໂຕແທ່ງໃດເນາະ. ອຸ້ຍ ທຸກຄົນເນາະ ລົງມາຄ່ອນຂ້າງທີ່ຈະຫຼາຍເນາະ ຫຼາຍແທ່ງເລີຍ. ປາໂທ ບິດຄອຍລົງແລ້ວເບິ່ງຊົງນີ້ເນາະ ບິດຄອຍໜ້າຈະລ່ວງລົງມາ. ໂອ້ໂຫ ແທ້ເລີຍທຸກຄົນເນາະ. ປາໂທ ທຽບຕາມສີແທ່ງທຽນນີ້ງາມໆເລີຍເນາະ ແທ່ງທຽນລາວຖ້າເປັນແດງກົດຂາຍ. ໂອ້ໂຫ ໂອ້ ທຸກຄົນເນາະ ພາດໄປສາມໄມ້ລະ ພາດໄປສາມໄມ້ແລ້ວເນາະ. ມາ ສວນຕ້ອງສວນໃຫ້ສຸດທຸກຄົນເນາະ ສວນຕ້ອງສວນໃຫ້ສຸດເນາະ. ດຽວເຮົາມາເບິ່ງນຳກັນ ດຽວເຮົາມາເບິ່ງນຳກັນ. ໂອເຄທຸກຄົນເນາະ ອໍເດີນີ້ຂ້ອຍຈະຂໍຕາມຊື້ອີກໄມ້ມາເນາະ ໄມ້ທີສີ່ໃນການຄູນເງິນຊື້ເລີຍເນາະ. ມາເບິ່ງນຳກັນວ່າມັນຊິຂຶ້ນຂຽວໄດ້ບໍ່ ເພາະວ່າຊູມເບິ່ງຍ້ອນຫຼັງນີ້ເລີ່ມແລ້ວເນາະ ເລີ່ມຮອດຖານແນວຮັບເກົ່າແລ້ວເນາະ. ຈຸດທີ່ມັນເຄີຍມີລາຄາຊື້ເນາະ ຜັກດັນລາຄາຂຶ້ນໄປ. ດຽວມາເບິ່ງນຳກັນວ່າມັນຈະຂຶ້ນໄດ້ບໍ່ແທ່ງນີ້. ຈັ່ງໃດລູກ ຈັ່ງໃດ ຈັ່ງໃດກໍຕ້ອງພັກໂຕຂຽວກ່ອນ. ເອີຍ ທຸກຄົນເນາະ ແດງໂຄດງາມເລີຍ ແຕ່ວ່າຈັ່ງໃດ ຂຽວໄດ້ ອໍເດີນີ້ເຊື່ອໝັ້ນ ຈັ່ງໃດກໍຕ້ອງພັກໂຕຂຽວລູກ ຂຽວ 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 ປຶບ ບາ ທຸກຄົນເນາະ ສາຍສວນ ສວນເທຣດນີ້ບໍ່ຄືສວນຢາງເດ້ທຸກຄົນເນາະ. ປ້າ ເກືອບໄດ້ ເກືອບໄດ້ເນາະ. ໂອ້ ລົງມາງາມຫຼາຍທຸກຄົນເນາະ ແບບກຣາຟນີ້ມັນປັບໂຕແບບໄວເນາະ ຫຼັງຈາກທີ່ມັນໄຊເວມາປຶບນີ້ ມັນກັບເປັນເທຣນງາມເນາະ. ໂອ້ ຈົນຂ້ອຍນີ້ນຳບໍ່ທັນເລີຍເນາະ. ໂອ້ໂຫ ປັບໂຕໄວຂະໜາດເນາະ. ຖ້າວ່າຊິເປັນເທຣນກໍເທຣນງາມເລີຍກໍດີ. ໂອເຄ ອໍເດີນີ້ທຸກຄົນ ໝັ້ນໃຈ ຂາຍເລີຍ ຂາຍ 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 ຂາຍ. ເອົາ ເນັດວອລຸມຊີ້ຂຶ້ນເນາະ ເປັນແນວໂນ້ມຂາລົງ ແລ້ວລົງມາພັກໂຕສອງຂຽວຈັ່ງຊີ້ ໝັ້ນໃຈສຸດ ອໍເດີນີ້ ຈັ່ງໃດກໍຕ້ອງລົງມາແດງຕໍ່ໄດ້. ມາ ມັນເປັນຫຼາຍແທ່ງທຽນທຸກຄົນເນາະ ຫຼາຍເນາະ ຫຼາຍ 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 ມາແລ້ວ ພັກໂຕສອງຂຽວຈັ່ງຊີ້ ຈັ່ງໃດຕ້ອງລົງມາແດງຕໍ່ອີກໄດ້ນະ. ອໍເດີນີ້ຂາຍໄປແລ້ວທຸກຄົນເນາະ. ໂອເຄ ລົງມາຍາວໆລູກ ໃຫ້ອຸ່ນໃຈໜ່ອຍຕິ. ສວຍງາມ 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 ອໍເດີນີ້ໝັ້ນໃຈສຸດ ຈັ່ງໃດກໍວິນ ເຫັນບໍ່? ທຸກຄົນເນາະ ອໍເດີທຳມາຫາກິນຂອງຂ້ອຍເລີຍເນາະ. ຖ້າເຈີອໍເດີທີ່ໝັ້ນໃຈ ແບບລໍຈັງຫວະຈັ່ງຊີ້ເນາະ ລົງມາຫຼາຍໆແທ່ງເນາະ ພັກໂຕຂຶ້ນໄປສອງຂຽວ ໂອ້ ງາມໆເລີຍ. ແທ່ງນີ້ເດີທຸກຄົນເດີ ຖ້າມັນຂຶ້ນຂຽວຍາວນີ້ ມີໂອກາດລົງມາແດງຕໍ່ໄດ້ເນາະ. ຖ້າມັນຂຶ້ນຂຽວຍາວໆ ມີໂອກາດສະຫຼັບໄດ້ເນາະ ມີໂອກາດສະຫຼັບໄດ້. ມາ ດຽວມາເບິ່ງນຳກັນ. ໂອເຄທຸກຄົນ ອໍເດີນີ້ເປັນຂຽວຄືເວົ້າເນາະ ຂາຍເດີ ຂາຍ ແຕ່ຍັງອັນຕະລາຍເດີ ສຳລັບແທ່ງນີ້ ພໍດີວ່າແທ່ງທຽນຂຽວມັນສັ້ນເກີນໄປເນາະ. ເພາະວ່າຖ້າມັນຂຶ້ນມາສູງນີ້ ໂອເຄ ມີໂອກາດຖືກແຮງຂາຍ ຖ້າຂຶ້ນມາບໍ່ສູງ ມີໂອກາດເປັນສອງແທ່ງໄດ້ເນາະ. ມາລຸ້ນເບິ່ງນຳກັນ ອັນຕະລາຍຢູ່ແທ່ງນີ້. ຈັ່ງໃດລູກ ຈັ່ງໃດ? ໂອ້ ແທ່ງນີ້ຍັງນິ່ງຢູ່ທຸກຄົນເນາະ ເຫັນບໍ່? ເພາະວ່າແທ່ງທຽນຂຽວນີ້ ສອງແທ່ງນີ້ສ່ຳກັບແທ່ງແດງໂຕນີ້ແທ່ງໜຶ່ງ. ອຶບ ໂອເຄ ແດງ ປຶບ ເຫັນບໍ່? ລຽບຮ້ອຍເລີຍທຸກຄົນເນາະ. ຖືວ່າຊ່ວງນີ້ນີ້ງາມເລີຍ. ໂອເຄ ມາ ເຮົາມາເບິ່ງນຳກັນເນາະ. ຕອນນີ້ມັນກະ ໂອ້ ສ່ວນຫຼາຍມັນຈະຂຽວສາມໄມ້ເນາະ ແດງສາມໄມ້ ຕອນນີ້ໄປເປັນຂຽວ ແດງມາສອງ. ໂອເຄ ມາທຸກຄົນເນາະ ສຳລັບແທ່ງນີ້ເນາະ ແທ່ງທຽນນີ້ນີ້ ດຽວເຮົາມາເບິ່ງນຳກັນຊ່ວງທ້າຍ. ໂອເຄທຸກຄົນ ຂ້ອຍຈະຂໍຕາມຊື້ເດີ ຕາມເນັດວອລຸມໄປ. ອຸ້ຍ ແຕ່ວ່າເທຂາຍລົງມາແຮງເດີ ແຕ່ວ່າເນັດວອລຸມນີ້ຊີ້ລົງມາແຮງຂະໜາດເນາະ ມີໂອກາດສະຫຼັບຂຶ້ນໄປພັກໂຕໄດ້ເນາະ ມີໂອກາດເນາະ. ດຽວເຮົາມາເບິ່ງນຳກັນ ເພາະວ່າມັນກະລົງມາຄ່ອນຂ້າງທີ່ຈະຫຼາຍແທ່ງແລ້ວເນາະ. ຖ້າງານແຮງຊື້ມັນກະເລີ່ມເຂົ້າມາແລ້ວເນາະ ແຮງຊື້ເລີ່ມເຂົ້າມາລະເນາະ ມັນກະອາດຈະໄຊເວໄດ້ ອາດຈະສະຫຼັບໄດ້ເນາະ. ມາ ອໍເດີນີ້ ຖ້າວ່າວິນ ອໍເດີນີ້ເຮົາຈະໄດ້ສີ່ໄມ້ຕິດເນາະ ເອົາຈັກຫ້າໄມ້ຕິດເບິ່ງດູເນາະ ພໍໄດ້ເປີດກ່ອງຂອງຂວັນນີ້. ກາບວັນເສົານີ້ ຈັ່ງໃດລູກ ຈັ່ງໃດ? ໂອເຄ ມາທຸກຄົນເນາະ ຕອນນີ້ກຳໄລກະໄດ້ມາ 89 ຫຼຽນແລ້ວເນາະ ກະຖືວ່າຫຼາຍເນາະ. ກະຖ້າວ່າວິນອີກໄມ້ໜຶ່ງເນາະ ເຮົາຈະໄດ້ຕາມເປົ້າເນາະ ຫຼືວ່າ 20% ຕາມທີ່ເຮົາໄດ້ເວົ້າໄວ້ເນາະ. ມາ ອໍເດີນີ້ເປັນອໍເດີຕັດສິນເລີຍວ່າເຮົາຈະໄດ້ຫ້າອໍເດີຕິດຕໍ່ກັນບໍ່ເນາະ. ປັບເງິນ ອໍເດີລະ 15 ຫຼຽນຄືເກົ່າເນາະ. ອໍເດີນີ້ຂາຍ ຕາມຂາຍເດີທຸກຄົນເດີ. ມາ ເນັດວອລຸມຊີ້ຂຶ້ນເນາະ ຈຸດນີ້ເລີຍເນາະ ແນວໂນ້ມຂາລົງເນາະ ພັກໂຕສອງຂຽວຈັ່ງຊີ້. ເອົາເບິ່ງນຳກັນວ່າມັນຊິລົງມາປິດແດງງາມໆໃຫ້ເຮົາໄດ້ບໍ່? ເອີຍ ຂຶ້ນໄປຢອກຊື່ໆເນາະ ອໍເດີນີ້ ລົງມາຕິລູກ. ໂອ້ຍ ບໍ່ໄດ້ຫ້າໄມ້ຕິດຊ້ຳວານີ້ຫື. ໄດ້ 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 ອໍເດີນີ້ເວລາຍັງຫຼາຍ ເວລາຍັງຫຼາຍ ລົງມາຕິ. ໂອ້ໂຫ ທຸກຄົນເນາະ ສະແດງວ່າ ໂອ້ ແຮງຊື້ຜັກດັນລາຄາຂຶ້ນໄປລະ. ໂອ້ ຈັ່ງໃດ ຈັ່ງໃດ? ໂອ້ ທຸກຄົນເນາະ ບໍ່ໄຫວ ບໍ່ໄດ້ຫ້າໄມ້ຕິດຊ້ຳເນາະ. ໂອ້ໂຫ ໂອ້ ພໍກະເທີນ ທຸກຄົນເນາະ ພໍກະເທີນ. ມາທຸກຄົນເນາະ ຖ້າວ່າວິນອີກໄມ້ໜຶ່ງ ເຮົາກະຈະພັກເດີທຸກຄົນເດີເນາະ ເພາະວ່າກຳໄລມາໂອເຄລະເນາະ ບໍ່ເກັບຫຼາຍ. ມາ ອໍເດີນີ້ ໂອເຄ ເນັດວອລຸມຊີ້ລົງທຸກຄົນເນາະ ອໍເດີນີ້ຂາຍ. ມາ ອໍເດີນີ້ແທ່ງທຽນແດງຍັງເທຂາຍລົງມາຈັ່ງຊີ້ເນາະ ຍັງຕິດກັບເສັ້ນໂຕນີ້ ມີໂອກາດລົງມາຕໍ່ໄດ້ເນາະ ມີໂອກາດລົງມາຕໍ່ໄດ້. ມາ ສວຍງາມຫຼາຍລູກ ສວຍງາມຫຼາຍ. ອໍເດີນີ້ປິດແດງງາມໃຫ້ເຮົາໄດ້ບໍ່? ໝັ້ນໃຈທຸກຄົນເນາະ ຖ້າວ່າແທ່ງທຽນແດງຍັງຢູ່ໃກ້ເສັ້ນໂຕນີ້ເນາະ ມັນຍັງຕິດໄປຈັ່ງຊີ້ນີ້ ຈັ່ງໃດມັນກໍລົງມາຕໍ່ໄດ້. ໄປ ສວຍ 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 ສວຍ. ເອົາ ເວລານັບຖອຍຫຼັງ ນັບຖອຍຫຼັງທຸກຄົນເນາະ. ເຮີ້ຍ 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 ຢ່າ ປຶບ ໂອເຄ. ໂອ້ ດີແຕ່ວ່າມັນບໍ່ສະວິງເນາະ ຊ່ວງນີ້ທຸກຄົນເນາະ ບໍ່ສະວິງເນາະ. ກຳໄລ 102 ຫຼຽນທຸກຄົນເນາະ ສຳລັບຮອບນີ້ຕົ້ນທຶນ 500 ຫຼຽນ. ໂອ້ ເສຍດາຍແຕ່ວ່າບໍ່ໄດ້ຫ້າໄມ້ຕິດເນາະ. ໂອ້ ໄດ້ແຕ່ສີ່ໝາຍເນາະທຸກຄົນເນາະ ໄດ້ແຕ່ສີ່ໝາຍ. ສຳລັບຮອບນີ້ກໍຖືວ່າພໍມີກຳໄລ ພັກເດີທຸກຄົນເນາະ ເທຣດມາ 10 ປາຍນາທີເນາະ 16 ນາທີ. ກໍຄືທີ່ເວົ້າເນາະ ຖ້າວ່າເຮົາຢູ່ກັບກຣາຟເຫິງກໍອັນຕະລາຍເນາະ ເພາະວ່າກຣາຟມັນກໍປ່ຽນໄປເນາະ ແຕ່ລະຊ່ວງ ແຕ່ລະເທັກນິກກໍນຳໃຊ້ໃຫ້ຖືກຊ່ວງຫັ້ນແຫຼະເນາະ. ຄືເນັດວອລຸມເຫັນບໍ່ ມັນພາດໄປເນາະ ມັນພາດໄປຮອດສາມໄມ້ເລີຍເນາະ ເຮົາຕ້ອງໄດ້ຄູນເປັນໄມ້ທີສີ່ເນາະ ເພາະວ່າຊ່ວງນີ້ມັນເປັນເທຣນແດ່ເນາະ ເຮົາກໍຕາມມັນໄປນີ້ ໂອ້ ມັນກໍພາດໄປທຸກຄົນເນາະ. ເຫັນບໍ່ ຖ້າຊ່ວງທີ່ມັນເປັນແທ່ງທຽນສະຫຼັບມັນຈະໄດ້ຜົນເນາະ ແຕ່ວ່າກຣາຟຊ່ວງນີ້ກໍເລີ່ມເປັນເທຣນງາມແລ້ວ ແທ່ງທຽນກໍຊັດເຈນ. ຖ້າກຣາຟມັນບໍ່ມີການສະວິງ ບໍ່ມີການປ່ຽນແປງຊ່ວງທ້າຍນີ້ກະໂອເຄທຸກຄົນເນາະ ວິເຄາະງ່າຍເນາະ. ເຮົາເບິ່ງຕາມແທ່ງທຽນກໍຮູ້ເນາະວ່າແທ່ງທຽນນີ້ມັນເປັນແທ່ງທຽນທີ່ເຕັມເນາະ ບໍ່ຄ່ອຍມີໄສ້ທຽນຍາວໆເນາະ ສະແດງວ່າກຣາຟຊ່ວງນີ້ບໍ່ຄ່ອຍສະວິງເນາະທຸກຄົນເນາະ. ຖ້າເຮົາວິເຄາະເບິ່ງແທ່ງທຽນດີໆເນາະ ຖ້າຊ່ວງໃດທີ່ມີໄສ້ເນາະ ຍາວໆເລີຍເນາະ ມີໄສ້ຍາວໆນີ້ ຊ່ວງນັ້ນນີ້ບົ່ງບອກໄດ້ເລີຍວ່າກຣາຟເຄື່ອນທີ່ຮຸນແຮງເນາະ ເປັນຊ່ວງທີ່ຜັນຜວນຫຼາຍເນາະ. ຖ້າงั้ນໃຫ້ລະມັດລະວັງເນາະ ໃນການເຂົ້າອໍເດີ ເຮົາກໍບໍ່ຈຳເປັນຕ້ອງໃຊ້ງົບຫຼາຍເກີນໄປເນາະທຸກຄົນເນາະ. ແຕ່ວ່າຊ່ວງນີ້ນີ້ງາມເລີຍ ງາມເນາະ ຄ່ອນຂ້າງທີ່ຈະງາມ ວິເຄາະງ່າຍເນາະ. ເຖິງແມ່ນວ່າເຮົາຈະພາດແດ່ ແຕ່ວ່າເຮົາກໍໂອເຄ ອັດຕາຊະນະກໍຍັງມີຢູ່ທຸກຄົນເນາະ ກຳໄລກໍໄດ້ມາ 20 ເປີເຊັນເນາະ 20 ປາຍໜ້ອຍໜຶ່ງເນາະ. ໂອເຄ ສຳລັບຮອບນີ້ທຸກຄົນເນາະ ມື້ນີ້ນີ້ເປີດມີດຕິງເທຣດໄປສີ່ຮອບ ເຊົ້າຂາດທຶນ ແລ້ວກໍຕອນນັ້ນກໍບວກມາສາມຮອບສຸດທ້າຍກໍໂອເຄ. ຂອບໃຈທຸກຄົນທີ່ເຂົ້າຮ່ວມເດີທຸກຄົນເດີເນາະ ເອົາໄວ້ເປັນມື້ອື່ນເນາະ ມື້ອື່ນ ຖ້າວ່າບໍ່ຄາວຽກອີ່ຫຍັງກໍຈະເປີດມີດຕິງເທຣດປົກກະຕິເນາະ. ຕັ້ງໃຈສຶກສາເດີທຸກຄົນເດີເນາະ ເຮົາໄດ້ກຳໄລໄວເນາະ ໃນການເທຣດ ຄວາມສ່ຽງມັນກໍສູງຄືກັນ ເວລາເຮົາເສຍ ເຮົາກໍເສຍໄວຄືກັນເດີເນາະ. ຖ້າงั้ນບໍລິຫານຕົ້ນທຶນເຊຟໆເນາະ ເຂົ້າເທຣດໃນຊ່ວງທີ່ມັນເປັນຕາໄດ້ກຳໄລກໍພໍເນາະ. ຊ່ວງທີ່ບໍ່ເປັນຕາເທຣດນີ້ ເຮົາບໍ່ຈຳເປັນຕ້ອງຝືນເທຣດ ເອົາງ່າຍໆເນາະ ເປັນກົດເຫຼັກໃຫ້ກັບຕົນເອງເລີຍ. ຊ່ວງໃດບໍ່ງາມ ບໍ່ຕ້ອງເທຣດ ບໍ່ມີໃຜບັງຄັບມາອີກເນາະ. ມັນສະວິງແຮງອີ່ຫຍັງນີ້ ບໍ່ຕ້ອງເທຣດເນາະ. ຊ່ວງໃດທີ່ເຮົາຄິດວ່າໂອເຄ ງາມເນາະ ເປັນຕາສ້າງກັບລາຍໄດ້ ເຮົາຈັ່ງເທຣດເນາະ. ໂອເຄ ເອົາ ບາຍບາຍທຸກຄົນເນາະ ເຈີກັນໃໝ່ຮອບຕໍ່ໄປເນາະ. ສຳລັບມື້ນີ້